ເອື້ອຍນະເພິ່ນຖາມ ນົມນະເບິດແລ້ວບໍ່ ນົມຊີແລັກ? ຍັງສອງ ຍັງສອງແພັກ ສອງກ່ອງເນາະ ບໍ່ແມ່ນແພັກ. ໂອ້ ຍັງສອງແພັກ ຂ້ອຍກໍລືມຖາມ. ກະຕິກນ້ຳເຈົ້າມີບໍ່? ກະຕິກເກັບນ້ຳກ້ອນຫັ້ນເດ້. ມີບໍ່? ບໍ່ມີ. ບໍ່ມີຊັ້ນ ຂ້ອຍຢ້ານບັດຊື້ມາແລ້ວມັນມີສອງອັນນະນະ. ບໍ່ມີເນາະ. ເຈົ້າກິນເປັນບໍ່ ແຕງອັນນ້ຳແດງໆນະ? ໂດຍ. ເບິດແລ້ວບໍ່ ຫຼືຍັງ? ເຈົ້າມັນກິນໝົດແລ້ວ. ບໍ່ຕ້ອງສອນໃຜພີ່ນ້ອງ. ເຈົ້າກິນໝົດ. ເພິ່ນຊື້ນ້ຳໃຫ້ດື່ມໃຫ້ພີ່ນ້ອງ ບໍ່ໄດ້ຊື້ມາດົນແລ້ວເພິ່ນວ່າ. ກໍມັນນະ ເພິ່ນຊິຊື້ມາແຕ່ດົນແລ້ວໄດ໋ ຕັ້ງແຕ່ຕອນເອົາເຂົ້າສານມາແລ້ວ ລົດຂ້ອຍມັນຖືບໍ່ໄດ້ຕິບາດນີ້ເນາະ. ມັນໄດ້ປະມານສອງແພັກແຫຼະ ພໍມາໃສ່ເຫຼັກອັນນີ້ແລ້ວ ວ້າຍ ບັນທຸກໄດ້ເຕັມ 100 ໃຫ້ພີ່ນ້ອງ ໄດ້ຮອດແປດແພັກພຸ້ນແຫຼະ. ພຽງເທົ່ານີ້ກ່ອນ. ອ້າວ ຂໍມອບຂອບໃຈເອື້ອຍເພິ່ນແດ່ ເອື້ອຍຄຳ ເອື້ອຍຕານເນາະ ເອື້ອຍຕານ ພີ່ຕານ. ເຈົ້າກໍໄດ້ ເອົາ ຕົວເປັນຕົວແທນ. ຂອບພະຄຸນເດີພີ່ຕານ. ຂອບຄຸນເດີພີ່ຕານ. ຂອບພະຄຸນຫຼາຍໆຄັບຜົມ. ຂອບຄຸນຫຼາຍໆຄັບຜົມ. ໂອເຄ ສ່ຳນີ້ໄດ໋. ຄຳຕາເອີຍ ເມືອກ່ອນ ເຈົ້າຢ່າໄຫ້ຫຼາຍເດີ. ເມືອກ່ອນເດີ. ຂອບໃຈເດີຄຳຕາເດີ ຂອບໃຈເດີ. ເອົາໝູໃຫ້ເດີ ຂອບໃຈເດີ. ຂ້ອຍຊິລ້ຽງດີໆ ຂ້ອຍຊິບໍ່ຂາຍຖ້າຂ້ອຍມີເງິນ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສະຫວັດດີຄັບພໍ່ແມ່ພີ່ນ້ອງທີ່ຢູ່ຝັ່ງໄທ. ມື້ນີ້ຊິເອົານ້ຳໄປໃຫ້ຄອບຄົວໜຶ່ງພໍ່ແມ່ພີ່ນ້ອງ ເຊິ່ງເພິ່ນກະ ເອື້ອຍເພິ່ນເຫັນວ່າຊິໃຫ້ຊື້ແຕ່ດົນແຫຼະ ແຕ່ວ່າລົດໄປບໍ່ໄດ້ ລົດບັນທຸກໜັກບໍ່ໄດ້ ແຕ່ຕອນນີ້ລົດບັນທຸກໜັກໄດ້ແລ້ວ ເພາະວ່າລາວມີຊາເລັງເຫຼັກ ລາວມີຊາເລັງໃສ່ຫົກຂວດເດ້ ຫົກແພັກໃຫ້ພີ່ນ້ອງ ໃສ່ທັງເບິດຫົກແພັກ ຂ້າງລະສອງ ຂ້າງບົນສີ່ ຖືວ່າໜັກໆກັນເລີຍໃຫ້ພີ່ນ້ອງ ເຕັມທີ່ເລີຍເນາະ. ຈັ່ງໃດກະຝາກເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງເນາະ ຝາກເປັນກຳລັງໃຈໃຫ້ບ່າວນົງແດ່ ຜູ້ລະໜຶ່ງໄລ ໜຶ່ງຄອມເມັນ ແລ້ວກໍຢ່າກົດຂ້າມໂຄສະນາເດີພໍ່ແມ່ພີ່ນ້ອງ ເພາະໃຫ້ຫຼຽນວິ່ງ. ຄັນລົດຕອນນີ້ກໍຍັງບໍ່ມີທະບຽນຢູ່ ຍັງບໍ່ມີປ້າຍ ເພາະວ່າບາງຄັນນີ້ 6 ເດືອນ ບາງຄັນກໍ 5 ເດືອນ ເພາະຂອງບ່າວນົງນີ້ມັນຢູ່ທີ່ຫຍັງກໍຫຼັກ ຂຶ້ນວ່າຫຼັກ 4 ຫຼັກ 4 ຄືເລກ 4 ຂຶ້ນກ່ອນ. ຕອນນັ້ນບ່າວນົງໄປຖາມ ມັນຢູ່ແຄ່ຫຼັກ 10,000 ເພື່ອຊິມາຮອດ 40,000 ນະນະ ຕົວເລກມັນນະ ກໍເລີຍຍັງບໍ່ທັນໂທຖາມ ເບິດສັບດານີ້ແຫຼະວ່າຊິໂທຖາມເພິ່ນ ເພື່ອຊິໃຫ້ເພິ່ນ ເພື່ອຊິໄດ້ໄປເອົາທາງບ້ານນ້ອງສາຍຟ້າເພິ່ນແຫຼະ ກໍແຖວເຊໂນ ເພາະວ່າເຊໂນກໍໄກເຕີບຈາກບ້ານນ້ອງສາຍຟ້າ ໄກ ເຮົາກໍຊິລ່ອງໄປພຸ້ນເລີຍ ເພາະວ່າເສັ້ນທາງດຽວກັນ. ເອົາ ບັດນີ້ກໍຊິຖ້າໄປເບິ່ງ ຕິດຕາມເບິ່ງໃຫ້ພີ່ນ້ອງວ່າຊິໄປໃຫ້ຜູ້ໃດ. ສະຫວັດດີອີກຮອບໜຶ່ງພໍ່ແມ່ພີ່ນ້ອງ ອັນນີ້ກໍຮອດເຄິ່ງທາງແລ້ວ ເຮົາຊິໄດ້ໄປສົ່ງນ້ຳ ເຊິ່ງກະຖືວ່າ ໂອ້ໂຫ ເສັ້ນທາງຕົວນີ້ບໍ່ຮູ້ວ່າຊິຂຶ້ນໄດ້ບໍ່ ເປັນຫ້ວຍເບິດເລີຍພີ່ນ້ອງ ເປັນຫ້ວຍໃຫຍ່ ກໍຊິຂຶ້ນໄປທາງນີ້ແຫຼະ. ໂອ້ ລົດເຂົາເຈົ້າກໍມາໄດ້ຢູ່ພີ່ນ້ອງ ລົດເບົາ ລົດໜັກກໍບໍ່ຮູ້ວ່າຊິໄປໄດ້ ແຕ່ກໍວ່າກໍໄດ້ຢູ່ດອກ ຝົນບໍ່ຕົກ ຖ້າຝົນຕົກແຮງນີ້ໄປຍາກເດ້ພີ່ນ້ອງ ມັນຊິຍາກຄືຊ່ວງຂຶ້ນເທິງໆພຸ້ນແຫຼະ ຂຶ້ນເທິງໆພຸ້ນມັນຊິຍາກແດ່ໜ້ອຍໜຶ່ງ ຖ້າເປັນດິນຊາຍ ແຕ່ວ່າຫຼັງຈາກຝົນຕົກແລ້ວມັນແໜ້ນແດ່ ດິນມັນແໜ້ນ ຖ້າວ່າໜັກກວ່ານີ້ກໍຄືຊິໄປຍາກ ເພາະວ່າໂຊກມັນບໍ່ຄ່ອຍແໜ້ນໃຫ້ພີ່ນ້ອງ ເພາະວ່າຄັນໜັກຫຼາຍໂຊກມັນແບບຕຶກໆໆຫັ້ນເນາະ ຕີນກໍບໍ່ໄດ້ແບນດອກພີ່ນ້ອງ ປ່ຽນຢາງໃໝ່ແລ້ວ ບ່າວນົງປ່ຽນຢາງໃໝ່ ຢາງຫຼັງບໍ່ໄດ້ເປັນຢາງກະດຸມຄືທາງໜ້າ ທາງໜ້າຊິເປັນຢາງດຸມ ທາງຫຼັງເປັນຢາງທຳມະດາແລ້ວ ເພາະວ່າປ່ຽນຕອນນັ້ນ ຢາງທາງຫຼັງມັນຫ້ຽນເບິດ ພໍ່ແມ່ພີ່ນ້ອງ ກໍເລີຍໄປປ່ຽນເກືອບ 300 ບາດ ເສັ້ນໜຶ່ງ. ບ້າ ແພງຢູ່ເດ້ ພໍ່ແມ່ພີ່ນ້ອງເອີຍ. ເອົ້າ ບັດນີ້ຊິໄດ້ໄປຮອດເຮືອນເພິ່ນແລ້ວເດ້ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງຄືຊິຮູ້ດີເນາະ. ຝາກເບິ່ງບັນຍາກາດນຳກັນ ຊິລຸຍເສັ້ນນີ້. ຖ້າຝົນຕົກແຮງກວ່ານີ້ ນ້ຳໄຫຼຫຼາກນີ້ ມາບໍ່ໄດ້ເດ້ ພໍ່ແມ່ພີ່ນ້ອງ. ເຄີຍມາເທື່ອໜຶ່ງລົ້ມ ມັນມື່ນ ມັນມື່ນໝ່ອງນະ ລົ້ມເລີຍ ແບບລົດເບົານະ. ຄັນລົດໜັກນະບໍ່ເປັນຫຍັງ ໜັກແບບນີ້ບໍ່ລົ້ມດອກ. ຖ້າລົດເບົາໆນີ້ມື່ນ ມັນເອີ້ນວ່າມັນມີຕະໄຄນ້ຳໃນຫີນ ມັນກໍເລີຍມື່ນ. ໂອເຄ ພໍ່ແມ່ພີ່ນ້ອງ ໄປຮັບຊົມຕອນຕໍ່ໄປເລີຍ. ບ່າວນົງມື້ນີ້ກໍໄດ້ແຄ່ຄລິບດຽວເດ້ ພໍ່ແມ່ພີ່ນ້ອງ ກໍເລີຍຢາກໃຫ້ພໍ່ແມ່ພີ່ນ້ອງເບິ່ງເປັນກຳລັງໃຈໃຫ້ແດ່ ບໍ່ຂ້າມໂຄສະນາ ແລ້ວກະກົດຄອມເມັນໃຫ້ກຳລັງໃຈ ແລ້ວກະກົດໄລໃຫ້ພໍ່ແມ່ພີ່ນ້ອງ. ເອົາ ລຸຍຕໍ່ໄປ. ຕົກຮ້ອນຫຼາຍ ພໍ່ແມ່ພີ່ນ້ອງ. ທັກທາຍສະບາຍດີ ພໍ່ແມ່ພີ່ນ້ອງປ້າລຸງເບິດສູ່ຄູ່ສູ່ຄົນ ຕອນແລງ ຕອນຄ່ຳ ຕອນເຢັນ ຕອນໃກ້ຊິມືດ ພໍ່ແມ່ພີ່ນ້ອງ ມາຫານ້ອງແດງ ນ້ອງແຕງ ຄອບຄົວທີ່ຂະຫຍັນໝັ່ນພຽນ ເຮືອນຊານບ້ານແປ້ນ ກ້ຽງ ປອນລອນ ພໍ່ແມ່ພີ່ນ້ອງ. ມື້ນີ້ກໍເລີຍມາເປັນສະພານບຸນໃຫ້ເອື້ອຍເພິ່ນເດີ ພໍ່ແມ່ພີ່ນ້ອງ. ຂອບມົກຂອບໃຈ ຂອບພະຄຸນພີ່ຕານທີ່ຢູ່ປະເທດໄທເດີ ຂອບພະຄຸນຫຼາຍໆ ຄັບຜົມເນາະ. ເບິດທັງນີ້ກະ 500 ບາດ ພີ່ນ້ອງ ແລ້ວກໍມີເອລເຊໜຶ່ງຖົງ ພີ່ນ້ອງເນາະ ເອລເຊໜຶ່ງຖົງ ນ້ຳຫົກແພັກ ພີ່ນ້ອງ ກໍຖືວ່າເກືອບ 500 ແຫຼະ ຍັງເຫຼືອເງິນຢູ່ປະມານ 50 ບາດ ພີ່ນ້ອງເນາະ 50 ບາດ. ດຽວຊິເອົານ້ຳລົງໃຫ້ເພິ່ນກ່ອນ ພີ່ນ້ອງ ເພາະວ່າຢູ່ບ້ານນ້ອງແດງນີ້ ມັນບໍ່ມີອັນເຂົາຂາຍນ້ຳກະຕຸກໃຫຍ່ໆຫັ້ນ ພໍ່ແມ່ພີ່ນ້ອງເອີຍ ບໍ່ແມ່ນຫຍັງດອກ ກະຕຸກໃຫຍ່ໆ ຄືເຂົາກິນກັນຫັ້ນນະ ແຖວນີ້ປົກກະຕິຕຸກລະ 10 ພັນ ຕຸກລະ 10 ພັນນີ້ຊື້ ອັນນີ້ 45 ພັນໜຶ່ງແພັກນີ້ ໄປຊື້ກະຕຸກໃຫຍ່ນີ້ຊິໄດ້ຢູ່ສີ່ຕຸກ ພໍ່ແມ່ພີ່ນ້ອງ. ແຕ່ມັນບໍ່ມີຂາຍ ມັນມີແຕ່ກະຕຸກ ແຕ່ມັນບໍ່ມີຜູ້ໃດມາສົ່ງນ້ຳຫັ້ນນະ ພໍ່ແມ່ພີ່ນ້ອງ. ຄືມີກະຕຸກ ກະຕຸກເປົ່ານະມີຢູ່ເຂົາຂາຍ ແຕ່ບັດວ່ານ້ຳເບິດແລ້ວ ເຮົາຊິໄປຊື້ມາແຕ່ໃສ? ເພາະວ່ານ້ອງແຕງເພິ່ນກະ ມັນບໍ່ມີມໍໄຊ ພໍຊິໄດ້ໄປເອົານ້ຳ. ຄັນວ່າມີມໍໄຊຄືບ່າວນົງນີ້ ເອົາແບບວ່າເທື່ອລະສີ່ຕຸກ ສີ່ຕຸກ ໄປເອົາຢູ່ໃນບໍລິສັດໂຮງງານມັນຫັ້ນສະບາຍ ສີ່ຕຸກ ສີ່ຕຸກກະ 40 ພັນ ຄ່ານ້ຳມົກນ້ຳມັນກະບວກເຂົ້າໄປ ພໍ່ແມ່ພີ່ນ້ອງ ຄຸ້ມຢູ່ດອກ. ດຽວຊິເອົາລົງໃຫ້ນ້ອງແຕງເອົາລົງຊ່ອຍ. ອ່ະ ນ້ອງແຕງ ນ້ອງແຕງ ເອົານ້ຳລົງຊ່ວຍແດ່ ລະວັງອັນດີດຕາ. ຄິດວ່າ ເອົາໂກຢ່າງນີ້ເນາະ ໜຽວຄັກເດ້. ມັນກຳລັງຊິຂາດ. ຊົງນ້ອງແຕງເພິ່ນ ຊົງເອ ຊົງແຕງ ແຕງເອງບໍ່ນີ້? ເຂົາແຕງໃຫ້. ໂອ້ ເຂົາແຕງໃຫ້ ໃຄຢູ່ ໃຄຢູ່ ເນາະ. ຄັກຢູ່ ບ່າວນົງກໍຊິໃສ່ຄືກັນແຫຼະ. ອັນນີ້ກໍແຕງຄືກັນນີ້ ແຕງລາຍທຳທາຢູ່ ຊັກແລ້ວນ້ຳແຟັບມັນບໍ່ເບິດ. ອ່ະ ງານລົງປຶບ ທາງນີ້ກໍອອກໄດ້ປັບ ນັ້ນເດ້. ລົງພີ້ກ່ອນເນາະ. ອ່ະ ໄປເລີຍສອງອັນ. ຮະ ນີ້ໃຫ້ພີ່ນ້ອງ ສອງແພັກ ສອງແພັກ ຫົກແພັກ ໜັກຢູ່ເດ້ ໃຫ້ພີ່ນ້ອງ ນ້ຳນີ້ ບໍ່ແມ່ນວ່າເບົາ. ໂອ້ ທາງເຂົ້າເປັນທາງພຸ້ນເດ້ເນາະ. ຕ່ຳໜ້ອຍເດ້. ຄົນໃນຫ້າມອອກ ຄົນນອກຫ້າມເຂົ້າ. ມັນເປັນເຂດຂອງເຮົາແຫຼະເນາະ. ໂດຍ ທຳມະດາແຫຼະ. ແຕ່ພີ່ນ້ອງຊິໄດ້ເກັບເຊືອກເກັບອັນນີ້ໄວ້. ຄຳຕານັ່ງໃຫ້ເບິ່ງແດ່. ໂຕອາຍຸໄປເອົາແລ້ວ. ໃຜກໍຢາກເບິ່ງຄຳຕາ FC ຈາກປະເທດໄທຢາກເບິ່ງຄຳຕາປຸໂປະ. ໜ້າຈະອາບນ້ຳແລ້ວ ພໍ່ແມ່ພີ່ນ້ອງ ຄຳຕາ ຄຳຕາເພິ່ງອາບນ້ຳເສັດ. ເປັນຈັ່ງໃດລົງທາງບໍ່? ວ້າ ນີ້ ບໍ່ໄປແລ້ວເນາະ. ເພິ່ນກໍຊິລືມເບິ່ງເນາະ. ນ້ອງຫຍັງກໍ ນ້ອງ ຫຼານນ້ອຍນີ້ຊື່ຫຍັງກໍ ພິນ ນ້ອງພິນກັບນ້ອງ ອັນນີ້ຈູນ ນ້ອງຈືນ ຍິ້ມໃຫ້ແດ່. ຢູ່ປະເທດໄທນີ້ແຫຼະ. ເອີ ທ້າວຈືນນະບໍ? ເອີ ແມ່ນແຫຼະ. ເອີ ພໍ່ໃຫຍ່ຈືນນະເຂົາເອີ້ນ. ໂອເຄ ພໍ່ແມ່ພີ່ນ້ອງ ເລື່ອງນັດຈົບເຈືອແລ້ວ ເຮົາກໍຊິໄດ້ໄປຫານ້ອງຄຳຕາ ນ້ອງພິນ ນ້ອງຈືນ ນ້ອງແຕງ ນ້ອງແດງ ຕອນແລງໆ. ຄລິບນີ້ກໍຊິຍາວແດ່ເດີ ພໍ່ແມ່ພີ່ນ້ອງ. ຂ້ອຍຢູ່ທາງນີ້ເດີ ຂໍຢູ່ທາງນີ້ແຫຼະ ທາງແດດສ່ອງເຈົ້າ ເຈົ້າຈັ່ງຊິໄດ້ຈະແຈ້ງ ແຈ້ງໃສ. ນີ້ ເອີ ເຈົ້າຢູ່ ເຈົ້ານັ່ງຫຼັງ ເອີ ນັ່ງຫຼັງອັນນັ້ນແຫຼະ ຖືກຕ້ອງ ຫັນໜ້າມາຫາຂ້ອຍ. ຫັນໜ້າມາຫາຂ້ອຍເດີ ຢ່າຫັນຫຼັງໃສ່ໃດ ຄືຜິດກັນນີ້ເດີ ຫັນຫຼັງໃສ່ນີ້. ໂອເຄ ພໍ່ແມ່ພີ່ນ້ອງ ແສງມັນບໍ່ຄ່ອຍອັນນີ້ເນາະ ເພາະວ່າກະຊິມີເອວເຊຖົງໜຶ່ງ ພໍ່ແມ່ພີ່ນ້ອງ ໃຫ້ນ້ອງອາໂຍ. ສະບາຍດີ ສະບາຍດີ. ອ່ະ ຈັບໄວ້ເດີ. ເອີ ຮັບປະທານໄດ້ເລີຍເດີ. ລ້ຽງໄວ້ນີ້ຊະພີ່ນ້ອງ. ອັນນີ້ຄືນ້ຳຂອງພີ່ຕານ ຄົນເກົ່າຄົນເດີມ ເພີ່ມເຕີມຄືເພິ່ນຊື້ນ້ຳໃຫ້ດື່ມ ໃຫ້ພີ່ນ້ອງ ບໍ່ໄດ້ຊື້ມາດົນແລ້ວເພິ່ນວ່າ. ກໍມັນນະ ເພິ່ນຊິຊື້ມາແຕ່ດົນແລ້ວເດ້ ຕັ້ງແຕ່ຕອນເອົາເຂົ້າສານມາແລ້ວ ລົດຂ້ອຍມັນຖືບໍ່ໄດ້ຕິບາດນີ້ເນາະ ມັນໄດ້ປະມານສອງແພັກແຫຼະ ພໍມາໃສ່ເຫຼັກອັນນີ້ແລ້ວ ວ້າຍ ບັນທຸກໄດ້ເຕັມ 100 ໃຫ້ພີ່ນ້ອງ ໄດ້ຮອດແປດແພັກພຸ້ນແຫຼະ. ຕ່າງແຕ່ວ່າທາງມັນບໍ່ດີ ໝ່ອງທີ່ຫ້ວຍຫັ້ນເນາະ ຫ້ວຍມັນເປັນອັນນັ້ນຊື່ໆ ແຕ່ວ່າຫ້ວຍມັນບໍ່ມີນ້ຳ ໄດ້ຢູ່. ໂຕ ໄປພີ່ນ້ອງ ເສຍດາຍຄຳເຕັມບໍ່ມາເນາະ. ຄຳເຕັມນີ້ລືມແມ່ເລີຍ ເອີຍ ນຶກວ່າມີແຕ່ຫຼານນ້ອຍ ນ້ອງເມ ເອີຍ ນ້ອງເມພຸ້ນລະ. ຊື່ຫຍັງກໍລືມນີ້ລະ ຈືນ ອີຈືນ ຂໍອະໄພພໍ່ແມ່ພີ່ນ້ອງເອີ້ນອີເນາະ ເພາະວ່າເຄີຍໄດ້ຍິນແຕ່ຕະຫຼົກສຽງອີສານເດ້ ອີແຫຼມອີຈືນຫັ້ນເດ້ ສະໄໝແຕ່ກ່ອນ ບ່າວນົງນີ້ມັກເບິ່ງໄດ໋ ຜູ້ໃດເບິ່ງລຸ້ນນີ້ກໍສະແດງວ່າເຖົ້າເຕີບ ບ່າວນົງກໍເຖົ້າແລ້ວ. ເອີ ອັນນີ້ນ້ອງພິນ ນ້ອງຈືນ ພໍດີເລີຍ. ເອີ ຈະໄດ້ ນ້ອງພິນຢູ່ພຸ້ນ ນ້ອງພິນຢູ່ພຸ້ນບໍ່? ເອີ ໂດຍ ເຝົ້າກ້າບໍ່? ໂດຍ. ເອີ ມື້ໜ້າມື້ໃນຊິເຫັນນ້ອງແດງນອນ ນັ່ງເຝົ້າກ້າ ຊິໄປນັ່ງສຳພາດເບິ່ງ ແຕ່ລະມື້ເຫັນງົວເຫັນໝູຈັກໂຕມັນຜ່ານມາກິນ. ຄັນວ່າຫຼາຍສະແດງວ່າເຝົ້າອີ່ຫຼີ ຄັນວ່າບໍ່ມີຈັກໂຕສະແດງວ່າຫຼັບ ແມ່ນນີ້ເນາະ. ໂດຍ ຫຼາຍເດ້ງົວນີ້ ໂອ້ ເນາະ. ອັນນີ້ຫາຂຶ້ນເລີຍ. ເບິ່ງຕອນຊິປະມານ 5 ໂມງຈັກໜ້ອຍນີ້ ມັນເລີ່ມເມືອນະ ງົວເຂົ້າຄອກເນາະ. ໂອ້ ເອີຍ ອຶກກະທຶກຄຶກໂຄມແຫຼະ ບໍ່ໄດ້ ເອີ ມັນແລ່ນ ເພາະວ່າຈັ່ງໃດ ໜ້າຕີນບ້ານກໍເປັນຈັ່ງຊີ້ແຫຼະ ຕອນແລງກໍງົວເຂົ້າເຮືອນເຂົ້າຊານເຂົ້າຄອກ ມັນກໍມາຈາກປ່າ ບໍ່ຄືກັບອີ່ຫຍັງກໍ ຄັນທ່ຽງໆນີ້ ຄັນທ່ຽງໆນີ້ມັນຢູ່ແຖວປ່າພຸ້ນແຫຼະ ທົ່ງໄຮ່ທົ່ງນາ ຄ່ຳໆມາມັນກໍກັບແລ້ວບາດ ຕອນເຊົ້າກໍລົງມາອີກ ລົງມາອີກ ທັງຂາລົງຂາຂຶ້ນ ຫຼົບໄປຫຼົບມາ ເອີ ຫຼົບໄປຫຼົບມາ ທາງຈົນເປັນຮ່ອງເບິດ. ເອົ້າ ແຕ່ດີຕົນນັ້ນນ້ອງເສື້ອສີຊົມພູ ແນມບ່າວນົງຈົນຕາຄ້າງເລີຍ ບ່າວນົງເວົ້າຫຼາຍ. ບໍ່ເປັນຫຍັງ ບໍ່ເຫັນດອກ. ເອີ ໂອ້ຍ ສົ່ງກະຂາດອີ່ລອຍເອີຍ. ປັນຈັ່ງໃດ ບໍ່ມີສົ່ງບໍ່? ມີຢູ່ ມີຢູ່ ບໍ່ໄດ້ຖືມາ. ເຮີ້ຍ ເບິ່ງຄຳຕາພໍ່ແມ່ພີ່ນ້ອງ ເອົາ ໃຫ້ຫາຍຄິດເຖິງພໍ່ແມ່ພີ່ນ້ອງ ໃຜກໍຄິດຮອດຄຳຕາ ຈ້ຳມ້ຳຫຼາຍເຂົາວ່າ. ລູກສາວ FC ທຸກໆຄົນກໍໄດ້ເຫັນໜ້າຄືຜູ້ຊາຍເດີເພິ່ນ. ຕອນລາວແນມມາ ຄັນລາວຮ້າຍນີ້ ບ່າວນົງກໍຊິຢ້ານຢູ່ແຫຼະ ຄັນລາວໃຫຍ່ຂຶ້ນມານີ້ ບໍ່ຄືຜູ້ຍິງແບບວ່າຢາກຮ້າຍເລີຍ ຄືຜູ້ຊາຍ. ຄັນໜ້າຄືແມ່ນີ້ ຄືວ່າໄຄຢູ່ ຮ້າຍກໍບໍ່ເປັນຕາຢ້ານ. ຄັນຄົນຫຸ່ນໃຫຍ່ໆແບບນີ້ ຍາມຮ້າຍນີ້ເປັນຕາຢ້ານໃດໆ. ມີກຳລັງທັງສຽງທັງຮ່າງກາຍນີ້ ຫ້ວຍ ຢ່າໃຫ້ລາວຕີເນາະ. ຍິ້ມເລີຍນະ ແມ່ນບໍ່? ແມ່ນເນາະ ເນາະ. ພໍ່ແມ່ພີ່ນ້ອງເອີຍ ນ້ອງຄຳຕາ ບໍ່ ມື້ນີ້ກະບໍ່ໄດ້ມີຫຍັງຫຼາຍເດີພໍ່ແມ່ພີ່ນ້ອງເນາະ. ບ່າວນົງກະຊິໄດ້ຄ່ຳແລ້ວພໍ່ແມ່ພີ່ນ້ອງ ບ່າວນົງໄປຕັ້ງແຕ່ທ່ຽງເດ້ ໄປຕັດຜົມຫຼານ ແລ້ວກະໄປຮັບເງິນ ແລ້ວກະໄປຊື້ ຊື້ແລ້ວພັດນັ່ງອັບຄລິບລົງອີກ ຄລິບທີ່ໄປຫານ້ອງລອຍນັ້ນແຫຼະ. ບ່າວລາວມາກະເລີຍ ບ່າວລາວມາເບິ່ງອັນນັ້ນແຫຼະ ຫ້ອງນອກຫ້ອງນ້ຳຂອງນ້ອງລອຍນັ້ນແຫຼະ ງົບປະມານມັນບານປາຍ ພໍ່ແມ່ພີ່ນ້ອງ. ເພິ່ນກະເລີຍມາເຄຍມາເບິ່ງວ່າມັນແທ້ມັນຈິງມັນຈັ່ງໃດ ກະເບິ່ງໄປເບິ່ງມາກະງົບປະມານບານ ຖາມວ່າໃຫຍ່ກວ້າງເທົ່າໃດກະບໍ່ຮູ້ ຈັກວ່າສ່ຳຂອງນ້ອງແດງນີ້ບໍ່ຈັກຫ້ອງນ້ຳ ຫ້ອງນ້ຳເຈົ້ານີ້ເທົ່າໃດ 3 ຄູນ 2 ບໍ່? ໂດຍ. ກະບໍ່ໄດ້ສ່ຳກັນ ບໍ່ໄດ້ນ້ອຍບໍ່ໄດ້ໃຫຍ່ ສ່ຳກັນ. ທຸກຄົນກະວ່າ ພໍດີນັ້ນແຫຼະ ຫ້ອງນ້ຳເທົ່ານັ້ນ ໃຊ້ທັງໃຊ້ທັງອາບໃນເວລາດຽວກັນ. ເພາະວ່າຄືໃນນີ້ແຫຼະນີ້ ນ້ອງແດງນ້ອງແຕງກະບໍ່ໄດ້ອາບຢູ່ນອກ ບາງເທື່ອກະອາບບໍ່ຈັກ ສ່ວນຫຼາຍກະອາບຢູ່ໃນ. ແຕ່ວ່າຫ້ອງນ້ຳນ້ອງແຕງນ້ອງແດງນີ້ກະຮັບຮອງວ່າມີນ້ຳຕະຫຼອດ ເພາະວ່າເພິ່ນສູບເພິ່ນອັນນີ້ຕະຫຼອດເນາະ ຍາມເພິ່ນໃຊ້ນະ. ເພິ່ນກະເລີຍມາເບິ່ງງົບປະມານ ມາເບິ່ງຫ້ອງນ້ຳນ້ອງແດງ ອ້າຍເກິ່ງນັ້ນແຫຼະ. ເຈົ້າເອີ້ນຈັ່ງໃດຊັ້ນ? ນ້ອງເຂີຍເນາະ. ນ້ອງເຂີຍ ນ້ອງແດງກະເອີ້ນນ້ອງເຂີຍ ນ້ອງເຂີຍອາຍຸຫຼາຍກວ່າ ເນາະ ປ້າເນາະ. ໂດຍ. ນ້ອງເຂີຍອາຍຸຫຼາຍກວ່າປ້າ ຕ້ອງເອີ້ນວ່າອ້າຍເຂີຍ ນ້ອງອ້າຍເຂີຍ ເນາະ. ຄຳຕາກິນ ລືມຖາມເອື້ອຍນະ ເພິ່ນຖາມ ນົມນະເບິດແລ້ວບໍ່? ນົມຊີແລັກ ຍັງສອງ ຍັງສອງແພັກ ສອງກ່ອງເນາະ ບໍ່ແມ່ນແພັກ. ໂອ້ ຍັງສອງແພັກ ຂ້ອຍກະລືມຖາມ ເວົ້າເລື່ອງຖາມຂ້ອຍກະຄິດສວດ ຍັງສອງແພັກເດີ ເອື້ອຍເອີຍ ພີ່ເອີຍ ຍັງເຫຼືອສອງແພັກເນາະ. ພີ່ເພິ່ນກະບໍ່ຄ່ອຍໄດ້ຢູ່ ເພິ່ນກະໄປເທຣເວວເນາະ. ເພິ່ນກະເລີຍມີຈິດໃຈສັດທາ ຄິດຮອດຄຳຕາ ຄິດຮອດຄອບຄົວນ້ອງແຕງນ້ອງແດງ ກະຊ່ອຍມາໂດຍຕະຫຼອດ. ເດືອນ 9 ຊິມາອີກເທື່ອໜຶ່ງ. ອີກຈັກມື້ເດືອນ 9 ນີ້? ມື້ນີ້ວັນທີ 29 ເລີຍເດ້ ອີກສອງມື້ສາມມື້ກະເດືອນ 9 ແລ້ວ. ປາດ ໄວເນາະ. ໂອ້ ບໍ່ແມ່ນ ແມ່ນບໍ່? ເດືອນໜ້າ ເດືອນໜ້າ ບໍ່ແມ່ນເດືອນ 9 ເດືອນໜ້າ. ອັນແລ້ວ ຂະໜົມຕົກແລ້ວ ເພິ່ນຢາກຮ້າຍເດ້ຫັ້ນ. ເກັບໃຫ້ເພິ່ນດ່ວນ ເຫັນບໍ່? ຢ່າໃຫ້ຄຳຕາຮ້າຍ. ຮ້າຍແລ້ວ ມັນຕົກແລ້ວ. ບໍ່ໄດ້ໃຈນີ້ຮ້າຍເລີຍເດ້. ຢາກກິນແລ້ວນະ. ລາວວ່າສ່ຳກັບອັນລິງ ລິງອັນຫຍັງເກາະ ລິງໄດ້ລູກແກ້ວ ເຮັດຫຍັງບໍ່ໄດ້ຫັ້ນນາ. ລາວໄດ້ຂະໜົມນີ້ ລາວບໍ່ໄດ້ກິນ ລາວກະວ່າ ຫ້ວຍ ບໍ່ໄດ້ເດ້ເນາະ ລາວກະຢາກຄືກັນເດ້ນະ. ໃຫ້ອັນນັ້ນກິນແດ່ນັ້ນນະ. ໂອ້ ຜູ້ເສື້ອສົ້ມນີ້ເປັນຕາແພງແທ້. ໃຫ້ເພິ່ນກິນແດ່ ລາວກະ ເອີຍ ກິນໂລດຫຼ້າ ກິນໂລດ ອີຫຼອຍ. ເປັນໄງເນາະ? ອ້າວ ຈາເຕະ ຈາເຕະເລີ. ມັນອາຍໄດ້. ອາຍບໍ່ໄດ້ຜົວເດ້ລອຍເອີຍ. ຄັນຟ້ອນນີ້ ຄັນເຕັ້ນນີ້ບໍ່? ໂອ້ ຂໍຢ່າໃຫ້ເປີດເພງ. ເອົາໄວ້ ບໍ່ໄດ້ເປີດ ໃຫ້ເຕັ້ນໂລດໄດ໋. ດີແລ້ວ ສະແດງວ່າ ເປັນບ້າແລ້ວນີ້. ລາວເປັນຄົນແບບສະແດງອອກທາງການສິລະປະຟ້ອນເຕັ້ນ. ຄັນເວົ້າການຈານີ້ລາວກະບໍ່ຢາກຈາແລ້ວ ລາວອາຍເນາະ. ກິນໂລດນີ້ລະ ກິນໂລດ. ພໍ່ແມ່ພີ່ນ້ອງ ເອົ້າ ກໍຊິຈົບພຽງເທົ່ານີ້ແຫຼະ. ເມື່ອກີ້ກໍໄດ້ຖາມເອື້ອຍເພິ່ນ ຈັກອີ່ຫຍັງແດ່ເພິ່ນໃຫ້ຖາມ. ກະຕິກນ້ຳເຈົ້າມີບໍ່? ກະຕິກເກັບນ້ຳກ້ອນຫັ້ນເດ້. ມີບໍ່? ບໍ່ມີ. ບໍ່ມີຊັ້ນ. ຂ້ອຍຢ້ານບັດຊື້ມາແລ້ວມັນມີສອງອັນນະນະ. ບໍ່ມີເນາະ. ໂດຍ ໄປຖາມລາຄາມາແລ້ວ ມື້ນີ້ປະມານ 50 ພັນ. ໂຕໃຫຍ່ກໍ 90 ໂຕໃຫຍ່ອີກໜ້ອຍໜຶ່ງ ປະມານຄຸນີ້ 50. ເພິ່ນໃຫ້ຊື້ມາເພື່ອ ເຈົ້າບໍ່ຮູ້ເຂົາຂາຍນ້ຳກ້ອນເທົ່າໃດບ້ານເຮົາບາດ ຮ້ານພໍ່ກາແກຣະບໍ? ໂດຍ. ແລ້ວມື້ໜ້າຊື້ ເດືອນໜ້ານີ້ແຫຼະ ເດືອນໜ້າຊື້ມາແລ້ວ ເຂົາຊິຊື້ນ້ຳກ້ອນມາເຕັມໂລດ. ຊື້ມາແລ້ວກໍ ເພິ່ນວ່າໃຫ້ບ່າວນົງສອນຊົງນ້ຳແດງໃຫ້ນາງແຕງກິນແດ່. ໂຢ ເຈົ້າກິນເປັນບໍ່ແຕງ ອັນນ້ຳແດງໆນະ? ໂດຍ. ເບິດແລ້ວບໍ່ ຫຼືຍັງ? ເຈົ້າມັນກິນໝົດແລ້ວ. ບໍ່ຕ້ອງສອນໃຜພີ່ນ້ອງ. ເຈົ້າກິນໝົດ. ເຈົ້າໃສ່ກັບຫຍັງ ອາ ຖາມກ່ອນ. ໃສ່ກັບນ້ຳ. ຖືກຕ້ອງ ຖືກຕ້ອງ. ຄັນຢາກໃຫ້ມັນເຢັນກໍເອົານ້ຳກ້ອນໃສ່. ໂດຍ. ກໍບໍ່ໃຫ້ມັນຫວານກໍລົດລົງໜ້ອຍໜຶ່ງ. ອັນນີ້ມັນມີນ້ຳກ້ອນເດ້. ໃສ່ແຕ່ນ້ຳຊື່ໆ. ມັນມີບ່ອນໃສ່ ເອົາແຕ່ນ້ຳຊື່ໆໃສ່ຢູ່ນຳ. ກໍໄດ້ຄືກັນ. ມັນກິນແລ້ວມັນຮູ້ສຶກວ່າມັນແບບມີແຮງເນາະ. ໂດຍ. ກິນແລ້ວມີແຮງແບບບໍ່ເມື່ອຍ ເພາະວ່າຂ້ອຍກໍເຄີຍກິນເຮັດວຽກເມື່ອຍໆຮ້ອນໆ ເຮົາໄປໃສ່ນ້ຳກ້ອນນຳ ໂອ້ຍ ມີແຮງ. ລອງເບິ່ງໂລດ ເຈົ້າເຮັດວຽກເມື່ອຍໆ ຊົງໃສ່ນ້ຳກ້ອນຫາ ເຮົານະ ກິນນ້ຳນັ້ນແຫຼະ ມີແຮງເນາະ. ຍາມມັນຮ້ອນ ຍາມກ່ຽວເຂົ້າເດ້ ເດືອນ 9 ເດືອນ 10 ເດືອນ 12 13 ເດືອນ 12 ເດືອນ 1 11 12 ແກະໃຫ້ເພິ່ນກິນຊະ. ເພິ່ນແຮງນະ ບໍ່ໄດ້ກິນຈັກເທື່ອ. ຄືມາຫຼໍ່ຂ້ອຍແທ້ລະວະ. ອ້ຳ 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 ອະລ່ອຍໄໝ? ກິນແລ້ວມັນ ອະລ່ອຍບໍ່? ໂອ້ຍ ຢ່າສະໝັກເດີ ແຄ້ນເດ້. ບໍ່ມີນ້ຳເນາະ ບໍ່ມີນົມພ້ອມ. ອາໂຢ ຮ້າຍແລ້ວບາດນີ້. ໂຕ ຢ່າຮ້າຍຈັ່ງຊັ້ນ ກໍຂ້ອຍຄືຢ້ານແທ້. ບໍ່ແມ່ນຢ້ານເນາະ ຢ້ານເອົາບໍ່ຢູ່. ຍາມເພິ່ນໄຫ້ ຈັກຊິອອຍຈັ່ງໃດ ເດັກນ້ອຍໄຫ້. ເບິ່ງອີ່ຫຼ້ານະ ກິນບໍ່ໄດ້ ແຕງເອີຍ. ມາດູ. ໃຫ້ອາຍີແກະໃຫ້ເບິ່ງ. ລາວຄຸມແກະຢູ່ຜູ້ດຽວເມື່ອກີ້ນີ້ ທັງແຂ້ວທັງຄາງດຶງ. ເອື້ອຍນີ້ມີແຕ່ຫັ້ນເຂົາເວົ້ານັ້ນ ຢືນເບິ່ງປາກ. ບໍ່ໄດ້ເລີຍອີ່ຫຼ້າເອີຍ ກິນກໍຄືກິນແລ້ວເດີ ບໍ່ຕ້ອງອາຍເດີ ຖ້າອາຍແລ້ວບໍ່ສວຍເດ້. ສວຍຄືຕະວັນຈ້າເນາະ. ກໍແມ່ ແລ້ວ ໂອ້ຍ ຄືວ່າ ເພິ່ນຢາກຮ້າຍແຮງແລ້ວ. ໂອ້ຍ ລູກສາວຫຼ້ານີ້ເນາະ. ຮາໂກຍ ໄປພີ່ນ້ອງເອີຍ ນ້ອງຄຳຕານີ້ ນະ ບໍ່ໄດ້ດັງລະງຶເພິ່ນແລ້ວບາດນີ້. ໂອ້ຍ ໃຫ້ແມ່ເພິ່ນອຸ້ມຊະ ເຮົາກໍຊິຈົບພຽງເທົ່ານີ້ແຫຼະ. ມັນແມ່ນແຄ້ນບໍ່ຈັກ. ແມ່ນມັນຍັງ ມັນຕົກແລ້ວມັນຍັງເອົາໃໝ່. ໂອ້ ໃກ້ກິນແລ້ວ. ເອົ້າ ໄປພີ່ນ້ອງ ຈົບພຽງເທົ່ານີ້ກ່ອນ. ເອົ້າ ຂໍມອບຂອບໃຈເອື້ອຍເພິ່ນແດ່ ເອື້ອຍຄຳ ເອື້ອຍຕານເນາະ ເອື້ອຍຕານ ພີ່ຕານ. ເຈົ້າກໍໄດ້ ເອົ້າ ໂຕເປັນຕົວແທນ. ຂອບພະຄຸນເດີພີ່ຕານ. ຂອບຄຸນເດີພີ່ຕານ. ຂອບພະຄຸນຫຼາຍໆຄັບຜົມ. ຂອບຄຸນຫຼາຍໆຄັບຜົມ. ໂອເຄ ສ່ຳນີ້ໄດ໋. ເພິ່ນວ່າບໍ່ອວຍພອນກໍໄດ້. ເອົາ ໄປພີ່ນ້ອງ ຊິຈົບພຽງເທົ່ານີ້ກ່ອນ ເບິດສູ່ຜູ້ສູ່ຄົນ. ອີ່ຫຼ້າຄຳແພງເອີຍ ນ້າບ່າວເມືອກັນເດີ ເຈົ້າກັນເດີເຮີ້ຍ. ອາໂຢ ໂອ້ ເມືອແລ້ວ ເມືອແລ້ວ. ເອົາເມືອເລີຍບໍ່? ໂດຍ. ເອົາລອງເບິ່ງ ເມືອກໍເມືອຊັ້ນ ບໍ່ໄດ້ມັດບໍ່? ນ້ອງແຕງຊິເອົາໝູໃຫ້ບ່າວນົງ ບ່າວນົງກໍຊິໄດ້ເອົາເມືອປ່ອຍຢູ່ວັດ. ມີກະສອບບໍ່ເຈົ້ານະ? ໂດຍ ໂດຍ. ໄປພີ່ນ້ອງ ລອງເບິ່ງ ລອງເບິ່ງ ຈະໄດ້ເອົາມາລ້ຽງໃຫ້ເປັນໝູຄ້ຳໝູຄູນ ໝູຮັ່ງໝູມີເດີ ໃຫ້ມັນອ້ວນໆ ພີໆ ຄືນ້ອງແດງລ້ຽງນີ້ແຫຼະ. ຄັນອ້ວນຫຼາຍກໍຫ້ວຍເຈະ. ພີ່ນ້ອງ ອ່ະ ຊິເອົານີ້ມັດກ່ອນ. ເຮົາກໍຢ້ານຄືກັນເດ້ ຢ້ານໝູຫຼຸດກາງທາງ. ປາດໂທ້ ຈັກຊິເຮັດຈັ່ງໃດແຫຼະ. ເຂົາຊິວ່າແລ້ວ ບ່າວນົງເອົານ້ຳມາແລກໝູ. ບໍ່ເປັນຫຍັງ ບໍ່ແມ່ນ ຄຸ້ມເດ້ເນາະ. ເຂົາຊິວ່າ ໂອ້ຍ ມີຢູ່ໃສເອົານ້ຳມາແລກໝູມື້ນີ້. ເອີ ເນາະ ແຊບບໍ່ອີ່ຫຼ້າ? ແຊບບໍ່? ແຊບບໍ່ນ້ອງ? ເບິ່ງແມງວັນຕອມຂະໜົມນະ ປູງຕອມຂະໜົມນະ ເຫັນບໍ່? ນັ້ນນະ ໄລ່ອອກໄວ້. ແມງຫຍັງບຸ? ແມງວັນ ຈັກເຂົາວ່າຈັ່ງໃດແຫຼະ ແມງວັນ. ມາແລ້ວ ມາແລ້ວ. ໂອ້ຍ ບ່າວນົງຊິໄດ້ເອົາມາລ້ຽງ. ເກືອຫ້ຳຈັກເວລານີ້ນ້ອງແດງ? ຕາມຫ້ຳຫຼາຍ. ໂອ້ ເກືອຫຼາຍກໍ ອ້ວນ. ໂອ້ ຍັງເກືອຫຼາຍກໍອ້ວນ. ເອີ ອ້ວນແທ້ຫັ້ນ ເກືອຫຼາຍແຕ່ເປືອງ. ເປືອງຫຼາຍອາບນີ້. ແມ່ນບໍ່ໄລ່ບໍ່ແມ່ມັນ? ເອົ້າ ໄປພີ່ນ້ອງເອີຍ ຊິໄດ້ມັດໃສ່ລົດຄັກແນ່ແຫຼະ. ປາບໃຫ້ເຂົາບາດໜຶ່ງ. ບ່າວລາວວ່າໃຫ້ມັນໃຫຍ່ກ່ອນເພິ່ນຈັ່ງມາເອົາ ເພິ່ນວ່າ. ມື້ນີ້ກໍບອກເພິ່ນຢູ່. ໃຫຍ່ແລ້ວ ເອື້ອຍແລ້ວ. ເອີ ເອົາຕົວໃດກໍໄດ້ ຂ້ອຍບໍ່ມີບັນຫາ. ເອົາຕົວນ້ອຍແຮງດີ ແຕ່ເອົາມາລ້ຽງ. ມັນປະນົມແມ່ແລ້ວບໍ່? ບໍ່ໄດ້ປະແລ້ວ. ເອີ ມັນໃຫຍ່ ໃຫ້ມັນກິນກ່ອນ. ອໍ ໄປພີ່ນ້ອງ ຊິບໍ່ຕິດແດງຕິເນາະ. ເມື່ອກີ້ນີ້ແລ່ນລົດຂຶ້ນມາ ຕົວຂ້າງໆ ເພິ່ນໄປເກາະຄັນນາເຂົາຊິ ລົດເຊລົງຄອງລະ ບ້າ ອັນເລີຍ ຈັບງ່າຍແທ້ພີ່ນ້ອງ. ຄືຊິບໍ່ແມ່ນທໍລະມານໝູຕິເນາະ. ເອົາເຊືອກມັດປະ ເອົາເຊືອກມັດປາກມັນກ່ອນ. ເອົາໆ ພີ່ນ້ອງ ບ່າວນົງກໍຊິໄດ້ເມືອກໍໄດ້ບັດນີ້ ຊິໄດ້ເມືອ ຢ້ານໝູ ຢ້ານໝູພະ ຢ້ານໝູອັນນັ້ນ ຢ້ານໝູຮ້ອງ. ເມືອແລ້ວເຮົາເຮັດຈັ່ງໃດບອກແດ່. ມັດ. ເອີ ມັດມັນເນາະ. ບໍ່ໄດ້ ຄັນປ່ອຍໃສ່ຄອກນີ້ໄດ້ບໍ່? ຢ້ານມັນບໍ່ໄດ້ຫຼຸດບໍ່? ບໍ່ລະ ຄັນເຮົາເຮັດຄອກໄດ້ດີ ໂອ້ຍ ຢ້ານມັນກະໂດດຂຶ້ນເນາະ. ກະໂດດຫັ້ນ ສູງໆ ນີ້ບໍ່ໂດດດອກ. ເອີ ໃຫ້ມັນລຶ້ງກ່ອນເນາະ ມັດໃຫ້ມັນລຶ້ງກ່ອນເນາະ ຈັ່ງປ່ອຍ. ເອີ ໃສ່ລະເຊືອກກ່ອນ ມັດໃຫ້ແນ່. ຄຳຕາເອີຍ ເມືອກ່ອນ ເຈົ້າຢ່າໄຫ້ຫຼາຍເດີ. ເບິ່ງ ເມືອອີ່ຫຼີແລ້ວບັດນີ້ ເມືອອີ່ຫຼີແລ້ວ ເມືອກ່ອນເດີ. ຂອບໃຈເດີ ຄຳຕາເດີ ຂອບໃຈເດີ ເອົາໝູໃຫ້ເດີ ຂອບໃຈເດີ. ຂ້ອຍຊິລ້ຽງດີໆ ຂ້ອຍຊິບໍ່ຂາຍ ຖ້າຂ້ອຍມີເງິນ ຖ້າບໍ່ມີເງິນຂ້ອຍກໍຊິຂາຍ. ແນວມັນ ແນວມັນແລ້ວຕົວນັ້ນເນາະ. ໂດຍ ໃຫ້ແລ້ວຢາກຂາຍກໍຂາຍ ເນາະ ບໍ່ວ່າຫຍັງ. ເອີ ໄປພີ່ນ້ອງ ຈົບພຽງເທົ່ານີ້ກ່ອນ ຊິໄດ້ເອົາເມືອໝູກ່ອນ ເອົາເມືອໝູ ເອົາເມືອໝູແມ່ນແຫຼະ. ເອົາໝູເມືອ ໂອ້ຍ ບອກກັບຫຼັງກັບໜ້າ. ດີໃຈເດ້ພໍ່ແມ່ພີ່ນ້ອງເອີຍ. ເອົາ ຂອບມົງຂອບໃຈນ້ອງແດງ ນ້ອງແຕງ ທີ່ສະຫຼະໝູໃຫ້ໂຕໜຶ່ງ.